ຢາກໃຫ້ໃນລົດອ້າຍນີ້ເປັນຫຍັງ? ເປັນຫຍັງກໍໄດ້ ເອົາງ່າຍໆນະ. ອໍ ແບບວ່າ ຢ້ານວ່າມີແນວຢາກໄດ້ ຢາກໄດ້ຢູ່ນະເດ້. ໂອ້ ແລ້ວໂທລະສັບບໍ່? ເອົາເບິ່ງກ່ອນ ເບິ່ງເອົາ ເບິ່ງເອົາ ຈະເບິ່ງເອົາ. ໃຈສັ່ນໝົດເລີຍ. ເອີ ໃຈສັ່ນແລ້ວ. ຕາລົມ. ສະບາຍດີເດີພີ່ນ້ອງເດີ ສະບາຍດີ ສະບາຍດີກັນຕອນບ່າຍໂມງເນາະ ບັນຍາກາດລົມ ລົມໜາວມື້ນີ້ ລົມແດ່ແດດແດ່ເນາະພີ່ນ້ອງເນາະ. ທັກທາຍສະບາຍດີກັນຢູ່ບ້ານ ທາງເຂົ້າບ້ານນາຊະໂນດ ຫຼືວ່າບ້ານດົງໝາກງຽວນີ້ແຫຼະ ທາງເປັນທາງເຂົ້ານາຊະໂນດ ທາງແວ່ດົງໝາກງຽວ ທາງແວ່ຢູ່ດົງໝາກງຽວນີ້ ເມືອງໄຊບູລີບໍ ແຂວງສະຫວັນນະເຂດ. ບ່າວລີເຂົ້າມາຫານ້ອງເທບນີ້ແຫຼະພີ່ນ້ອງເອີຍ. ຫຼັງຈາກທີ່ບ່າວລີມາເຈາະນ້ຳໃຫ້ເພິ່ນມື້ວານນີ້ ແລ້ວກະບໍ່ໄດ້ມາເລີຍ ຕອນແລງກໍມາ ມັນມາບໍ່ທັນຢູ່ແລ້ວ ເພາະວ່າບ່າວລີຂຶ້ນໄປອີກທາງໜຶ່ງ ໄປຫານ້ອງກິກ ນ້ອງຫຍັງຜູ້ ທັງນ້ອງສາຍຟ້າ ມັນຄົນລະໂຊນກັນ ມາພີ້ອີກທາງໜຶ່ງ ໄປພຸ້ນອີກທາງໜຶ່ງເລີຍເດ້ພີ່ນ້ອງເອີຍ ໄປຄົນລະທີ່. ໄມກໍດັບ. ເອົາ ມື້ນີ້ກໍບ່າວລີຊິມາເບິ່ງນ້ຳເພິ່ນກ່ອນ ນ້ຳນ້ອງເທບນີ້ແຫຼະ. ທາງຊ່າງເພິ່ນສົ່ງບອກວ່າແລ້ວລະເດີ ບ່າວລີ ວ່າຊັ້ນເນາະ ນ້ຳແລ້ວແລ້ວ ເພິ່ນສົ່ງບອກແຕ່ຊ່ວງແລງໆມື້ວານນີ້ແຫຼະເນາະ. ກັບບ່າວລີຊິເອົາໂທລະສັບມາໃຫ້ນ້ອງເພິ່ນ ໂທລະສັບໃໝ່ ແຕ່ມີທາງເອື້ອຍໃຈດີເພິ່ນສົ່ງມາຫາບ່າວລີ ເອື້ອຍຜູ້ເພິ່ນເຈາະນ້ຳນີ້ແຫຼະ ເພິ່ນໃຫ້ຊື້ໂທລະສັບມາໃຫ້ນ້ອງເພິ່ນ ແລ້ວກະມີທາງພໍ່ໃຈດີອີກທ່ານໜຶ່ງ ເພິ່ນຝາກເງິນມາໃຫ້ທາງນ້ອງເທບນຳແດ່ເນາະ. ຖືວ່າຄລິບນີ້ເປັນຄລິບພິເສດເລີຍກໍວ່າໄດ້ເນາະ. ບ່າວລີຊິເອົາໂທລະສັບມາມອບໃຫ້ ແລ້ວກະຊິເອົາເງິນມອບໃຫ້ ແລ້ວກະຊິໃຫ້ເພິ່ນຂອບມົກຂອບໃຈ ຂອບບຸນຂອບຄຸນໃນສ່ວນທີ່ເພິ່ນເຈາະນ້ຳນີ້ເນາະພີ່ນ້ອງເນາະ. ແລ້ວຈັ່ງວ່າກັນພີ່ນ້ອງ ເປັນຄລິບພິເສດຄລິບໜຶ່ງເລີຍແຫຼະເນາະ ທີ່ຊິມອບລາງວັນໃຫ້ນ້ອງເທບ ເພາະວ່ານ້ອງເທບເພິ່ນມີໂທລະສັບເຄື່ອງດຽວ ແລະບັດນີ້ແຫຼະ ທາງບ່າວລີກະໄດ້ຮັບເນາະ ທາງຂ່າວດີຈາກເອື້ອຍເພິ່ນ ແລ້ວກະຊື້ມາໃຫ້ເພິ່ນ ພໍໄດ້ຕິດຕໍ່ໂທຫາກັນງ່າຍວ່າຊັ້ນເນາະ. ເພາະບ່າວລີຢາກໂທຫາຫຍັງຫຍັງກະຍາກ ກະດີແລ້ວລະ ຊື້ໂທລະສັບແບບດຽວກັບຂອງທ້າວສາຍຟ້າ Samsung A07 ເນາະ ອັນດຽວກັນເລີຍເນາະ. ລາຄາກະດຽວໄປເບິ່ງນຳກັນຢູ່ພຸ້ນແຫຼະເນາະ. ໄປ ແລ້ວຈັ່ງວ່າກັນພີ່ນ້ອງເອີຍ. ເດີນທາງມາຄົນດຽວ ບ່າວລີກະດຽວໄປຄຸຍກັບນ້ອງໆເພິ່ນກ່ອນ ມັນຊິຄ່ຳຊິມືດເນາະພີ່ນ້ອງເນາະ. ໄປ ອັນ ນ້ອງເທບເອີຍ ນ້ອງເທບຢູ່ບໍ່ຫຳ? ເອີ ມາຫາອ້າຍ ຮ້ອງມາຫາອ້າຍແດ່ ມາພີ້ກ່ອນ ເພາະວ່າອ້າຍຊື້ ທາງບ່າວລີຊື້ໄຂ່ ຊື້ມາມ່າ ປາກະປ໋ອງ ທາງເອື້ອຍເພິ່ນຢາກໃຫ້ຊື້ມາບຳລຸງພໍ່ລາວແດ່ວ່າຊັ້ນ ກະບາບລາວຈ່ອຍແຮງເດ້ພີ່ນ້ອງ. ທາງພໍ່ນ້ອງເທບກະ ໂອ້ຍ ເພິ່ນຮູ້ສຶກວ່າຂາດສານອາຫານວ່າຊັ້ນ ກໍເລີຍຊື້ມາໃຫ້ກ່ອນ ຊື້ມາຈຳນວນໜຶ່ງ ແລ້ວກະຈັ່ງວ່າກັນ ໃຫ້ລາວເອົາ ຊິເອົາເງິນໃຫ້ລາວໄປຊື້ຢູ່ຊື້ກິນເອງນຳແດ່ຫັ້ນແຫຼະ ຈັ່ງວ່າກັນ. ສະບາຍດີຫຳ? ໂດຍ ສະບາຍດີ. ເປັນຈັ່ງໃດ ນ້ຳຮຽບຮ້ອຍເນາະ? ໂດຍ ຮຽບຮ້ອຍ. ແຮງຢູ່ບໍ່? ແຮງຢູ່. ເອີ ແຕ່ວ່າຕ້ອງຊື້ມາແຕ່ໃສ? ຕ້ອງຮູດຊິບລົງໜ້ອຍ ຊື້ມາແຕ່ໃສ? ຄືເກົາຫຼີເກົາຫຍັງແທ້. ຊື້ອ້າຍນິວ ຊື້ອ້າຍນິວມາໃຫ້ບໍ່? ໂດຍ. ແຕ່ວ່າຕ້ອງເບິ່ງຄວາມທົນ ຄວາມຫຼາຍມັນວ່າມັນຊິຫຼາຍບໍ່ ນ້ຳ ຫຼືຈັ່ງໃດ. ເອົາ ຈັ່ງວ່າກັນ. ເຈົ້າຂຶ້ນໄປເອົາໄຂ່ມາແຕະໜຶ່ງ ເຈົ້າໂດດຂຶ້ນໂລດ ແລ້ວກໍຂະໜົມພ້ອມ ຂະໜົມພ້ອມຫັ້ນນະ ຢູ່ໃນພຸ້ນ ເຈົ້າບໍ່ໄດ້ ໂອເຄ. ຕົວໃດ ຕົວນີ້ບໍ່? ແມ່ນໆໆ ຂະໜົມກັບໝີ່ຫັ້ນແຫຼະ ເປັນພວງຢູ່ ອ້າຍມັດໄວ້ຢູ່ ແມ່ນຕົວນັ້ນບໍ່ວະ? ເອີ ເບິ່ງກ່ອນເດີ ອ້າຍເບິ່ງກ່ອນ ມີນົມ ມີຂະໜົມ ເອີ ແມ່ນລະ ແມ່ນລະ ຕົວນີ້ແຫຼະ ມີມາມ່າ ປາກະປ໋ອງ ມີໄຂ່ ໂອເຄ ຖືກລະ ໄປ ຫິ້ວໄປໂລດ. ໂອເຄ. ຄືວ່າອາຈານລາວມາຫາບໍ່? ແມ່ນ. ເພິ່ນເມືອແລ້ວ? ຫາກະເມືອຫວ່າງໜຶ່ງນີ້ລະ. ເອີ ລາວສົ່ງຫາຢູ່ ຄືບໍ່ເຫັນ ລາວໄປທາງໃດ? ທາງພີ້. ໄປທາງພີ້? ໂດຍ ລາວວ່າໄປຕັດຄລິບກ່ອນ ລາວວ່າ. ອໍ ໄປຫານ້ອງໂບນີ້ ໄປຈັກບໍ່? ໄປ ຈັງຫວະນີ້ລະ ເພາະວ່າຢູ່ນີ້ມັນບໍ່ມີສັນຍານ ຢ້ານໄປເອົາສັນຍານ. ໂອເຄ ໂອ້ ໄປ ໄປ ຢູ່ໄປ. ບ່າວລີຊື້ນົມ ຊື້ປາກະປ໋ອງ ຊື້ມາມ່າ ຊື້ຂະໜົມ ຄືວ່າເບິດ 400,000 ປາຍບໍ່ ໂຕນີ້ກະ ມີແຕ່ແນວຢ່າງດີພີ່ນ້ອງເອີຍ. ປາກະປ໋ອງກະປ໋ອງລະເທົ່າໃດ 10 ປາຍພັນ. ຂະໜົມກໍມີແຕ່ອັນຢ່າງດີເບິດເລີຍນະ ເອົາຂອງໄທຢ່າງດີມາໃຫ້ເບິດເລີຍ. ມີແຕ່ແນວແຊບໆ. ຮຽບຮ້ອຍເນາະ. ດຽວຈັກໜ່ອຍຈັ່ງມາໂຍບເບິ່ງ. ເອີຍ ເຮັດຫຍັງນະ? ໂອ້ຍ ມັນຄືເປັນຕາຢາກແທ້ບາດນີ້ ຫອມກຸ້ມໆ. ສະບາຍດີອ້າຍ ສະບາຍດີ. ໂດຍ ໂດຍ. ອັນອາຫານເຂົ້າທ່ຽງບໍ່? ໂດຍ. ຫຼືວ່າກິນຕຳກິນສົ້ມຊື່ໆ? ນີ້ ໂອ້ຍ ຫອມ ພີ່ນ້ອງເອີຍ ກຸ້ມໆ. ຊວນບ່າວລີມາກິນນຳ. ໂອ້ຍ ແຊບເດ້ ຕຳບັກຫຸ່ງບ້ານເຮົາ. ມາບໍ່ເກັ່ງກາ ມັກກິນຫຍັງນີ້ ຕຳບັກຫຸ່ງຄູ່ມື້ກໍໄດ້. ໂຢ ຢ້ານແຕ່ກະເພາະຫັ້ນແຫຼະ. ປານທຸຍນະ ເບິດແລ້ວ ເບິດແລ້ວ. ນີ້ ຕົ້ມໄຂ່ໃຫ້ນີ້ ອ້າຍຊື້ໄຂ່ມາໃຫ້ຢູ່. ເອົາ ແກະມາເບິ່ງດູ ເອົາມາ ເອົາມາ. ໂອ້ ແກງປາກັນນີ້ ເຫຼືອແຕ່ນ້ຳມັນ. ແກະ ຈະແກະອອກເບິ່ງດູ ແກະນັ້ນນະ ສີອອກຈາກຖົງມັນ ດຶງເອົາລະ ດຶງເອົາລະ ຢາກໃຫ້ຮູ້ວ່າມີຫຍັງແດ່ຫັ້ນນະ. ໂອເຄ ມາ ກໍຊິມີຈັກຖົງ ຮຸບໆໆມາ. ມັນຕິດກັນເລີຍ. ຂະໜົມກິນເບິ່ງ ຫ້າມແຊບບໍ່? ແລ້ວກໍນົມ ນົມ ໄຂ່ຫັ້ນແຫຼະ ທອດກິນ ຕົ້ມກິນ ແລ້ວແຕ່ມັກ. ມາໃຫ້ພໍ່ເຈົ້າກິນແດ່ ເຫັນລາວກິນມື້ວານນີ້ຄືແຊບແທ້. ໝຸ່ຍໆ ຮະ ກິນໄດ້ ກິນຕາມສະບາຍໂລດເດີ ກິນກ່ອນ ກິນກ່ອນໂລດ. ກິນເບິ່ງດູ ເຈົ້າຊິກິນແນວໃດ? ໃຫ້ເມຍປ້ອນບໍ່ ຫຼືວ່າຈັ່ງໃດ? ກິນເອງ ກິນເອງ. ເຊີນ FC ກິນນຳແດ່. ນ້ອງ ກິນນະ ຂະໜົມມາໃຫ້ພໍ່ເຈົ້າກິນ. ຄືວ່າແລ້ວ ລາວກິນເຂົ້າກ່ອນ ກິນເຂົ້າກ່ອນ. ກິນເຂົ້າກ່ອນ. ໂອ້ຍ ແຊບເດ້ພີ່ນ້ອງເອີຍ ຕຳບັກຫຸ່ງນີ້ກະ ເປັນຫິວອີ່ຫຼີ ກະບໍ່ມີຫຍັງກະໄດ້. ໂອ້ ກິນໄດ້ເນາະ. ກິນເອງລາວໄດ້ພີ່ນ້ອງເອີຍ. ຕຳບັກຫຸ່ງໃສ່ໝາກກອກ ໃສ່ໝາກກະເສກ ຫຼືວ່າໝາກກະທິນ. ຄຸຍເບິ່ງດູ ອ້າຍ ຄຸຍເບິ່ງດູ. ໂອ້ ໄດ້ເສີຍ ວັບ. ເຮົາບໍ່ກິນບໍ່ຖາມ ໄດ້ແລ້ວ. ໂດຍ. ປາກະປ໋ອງເດ້ລູກ ແກະໃຫ້ນ້ອງຢ່າງນີ້ ແກະໃຫ້ນ້ອງນີ້ ເອ ກິນໄດ້ບໍ່? ມັກຢູ່ບໍ່? ແກະໃສ່ຖ້ວຍມາ ຖ້ວຍມາແກະໃສ່ໂລດແຫຼະ ກິນ. ມີຫຍັງໂຕຫຍັງອັນນີ້? ງ້ຽວ. ແມ່ນຫຍັງເກາະ? ງ້ຽວ ນາງງາມ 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 ນາງງາມ. ແຕ່ຍັງນ້ອຍຜູ້ເຄີຍໄປຫາຢູ່ ລືມແລ້ວ ລືມຊື່ມັນ ບ້ານເຮົາ ແນວ ນິ້ວ ແນວ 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 ແນວ. ເອົາແກະເບິ່ງດູ ປາກະປ໋ອງຕາສາມແມ່ຄົວດັ້ງເດີມ. ໂອ້ ຈັກໂຕ ສາມສີ່ໂຕ. ແຕ່ໄຄຢູ່ ກິນເຂົ້າໄດ້ຢູ່. ຄັນໃຫ້ຢູ່ເຮືອນຜູ້ດຽວ ແລະ ໜຶ້ງເຂົ້າໜຶ້ງຫຍັງກິນນະ ໄດ້ຢູ່ບໍ່? ບໍ່ໄດ້ເນາະ. ຄັນມີຄົນຫາມາຕັ້ງໃຫ້ ແຕ່ຊິເກັບກະໂຕກນີ້ກໍຍັງທັງຍາກນະ ເຮົາເບິ່ງ. ແມ່ນ. ເອົາ ກິນຕາມສະບາຍເດີ ປະ ເຈົ້າມາຫຍຸ້ມນ້ຳໃຫ້ອ້າຍ ໄປເບິ່ງນ້ຳກອກເຮົາກ່ອນ ເປັນແນວໃດ. ໃຫ້ເພິ່ນກິນເຂົ້າກ່ອນ. ເອົາເພິ່ນຕິ ໄປບໍ່? ຂ້າມແລ້ວເດ້ນີ້ ຂ້າມເລີຍ. ຮຶບ ໂອ້ ຫັ້ນເດ ຮູ້ສຶກວ່າເອື້ອຍເພິ່ນໃຫ້ຊື້ຖັງຊື້ຫຍັງມາຢູ່ບໍ່ຈັກ ອ້າຍລືມໄດ໋ນີ້ ຫຼາຍແນວຊື້. ຫຍັງກໍໃສ່ຢູ່ເດ້. ເອົາ ຫຍຸ້ມເບິ່ງ ເຈົ້າຂຶ້ນໂລດ ຂຶ້ນຫຍຸ້ມໄປແຮງໆ ໃຫ້ອ້າຍເບິ່ງແດ່ ຢາກເບິ່ງ. ໂອ້ ກໍເຕີບໜຶ່ງຢູ່ເດ້ນີ້. ໂອ້ ແຮງນີ້ ຫຍຸ້ມຄ່ອຍໆໜຶ່ງ. ທຳມະດາ. ໂອ້ ເຕັມຄຸແລ້ວພີ່ນ້ອງ ເຫັນບໍ່? ຄາວດຽວໜຶ່ງ. ໂອ້ ຄັກໆໆໆ ເບິ່ງໆ ໃຫ້ອ້າຍຢາກຫຍຸ້ມເບິ່ງ ຈະມານີ້ໃຫ້ອ້າຍນີ້ ເພາະວ່າ ບ່າວລີຫຍຸ້ມຢູ່ເຮືອນນ້ອງສາຍຟ້າ ແລ້ວຢາກຮູ້ວ່າມັນຊ່ຳກັນບໍ່? ໂອ້ ເວີຍ ແຕະໜ້ອຍດຽວໜຶ່ງ ແຕ່ວ່າຊ່າງນີ້ຄົນລະຊ່າງເລີຍ. ຢູ່ພຸ້ນ ຢູ່ເຮືອນສາຍຟ້າບຸນທະວີຊ່າງໜຶ່ງ ອັນນີ້ຊ່າງໜຶ່ງ. ໂອ້ ມ່ອນໆໜຶ່ງອັນນີ້ ເຫັນບໍ່ພີ່ນ້ອງເອີຍ? ໂອ້ ແຮງເລີຍ. ເວີຍ ແຕ່ວ່າເຮືອນສາຍຟ້ານະຊິເມື່ອຍກວ່າ ອັນນີ້ນີ້ທຳມະດາເລີຍ. ເຮີ້ຍ ໂອ້ ມ່ອນແຮງ. ເຮົາຫຍຸ້ມ ເຮົາອັນນີ້ມັນກະຄົດຜັກຄົດຫຍ້າບໍ່ ຫຼືວ່າເຮັດຫຍັງ ມັນກະປວດຢູ່ ມັນບໍ່ເມື່ອຍປານໃດ. ປວດຫຍຸ້ມໆແລ້ວໄດ໋ບາດນີ້. ເບິ່ງກ່ອນ. ໂອ້ ຮຶບ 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 ເຊາະ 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 ໂອ້ ຄາວດຽວເຕັມ ເນາະ ແປັບດຽວ ເວີຍ ມັນກະຄັກແລ້ວນີ້. ແຕ່ວ່າເບິ່ງຄວາມທົນທານ ວ່ານ້ຳຊິຫຼາຍບໍ່ ຫຼືວ່າຈັ່ງໃດ ກໍຕ້ອງເບິ່ງໄລຍະຍາວນະພີ່ນ້ອງເອີຍ. ຮອດ ເມື່ອຍເຕີບແລ້ວເດ້ ຮອດເດືອນ 4 ເດືອນ 5 ຊີ້ນະ ວ່າຊິໂອເຄບໍ່ ຫຼືວ່າຈັ່ງໃດ. ນີ້ກະໃບກະເພົາເດ້ນີ້. ຢູ່ນີ້ເພິ່ນອາດຊິບໍ່ຢາກໄດ້ ຄົນໃນເມືອງຫາອຶດຫຸດເດ້ນີ້. ໃບກະເພົາລະວ່າຫຳ? ແມ່ນ. ອັນນີ້ມັນເກີດເອງ ມັນທຳມະຊາດ. ແມ່ນຫຍັງຊະນີ້? ແມ່ເຖົ້າລາວວ່າຊິປູກຜັກຊີ ຫາກຍັງບໍ່ໄດ້ປູກ. ຕອນແລງພຸ້ນລະ ລາວປູກນະ ຫາກລາວເອົາຝຸ່ນເອົາຫຍັງມາໃສ່ໄວ້. ໂອເຄ ເພິ່ນຊິຫົດຖ້າລາວ. ເອົ້າ ເອົ້າ ໂອ້ ມີນ້ຳແລ້ວກໍຄັກແລ້ວບາດນີ້. ຊ່ຳຊິປູກຫຍັງກະ ແຕ່ວ່ານ້ຳມັນບໍ່ຂາດ. ຮຶບ ຊຶບ ຊຶບ ໂອເຄ. ໂອ້ ຄັກໆ ນ້ຳນ້ອງເທບນີ້ ໄວເຕີບໜຶ່ງ. ໂອ້ ແວ່ນຕາດຳຄລືໆມາເລີຍ. ອັນນັ້ນກໍໄດ້ ມ່ອນໆ ຄັກຢູ່. ເຂົ້າທ່າ. ເພິ່ນແລ້ວຈັກໂມງຫຳ? ປະມານ 3 ໂມງພໍດີລະ 3 ໂມງພໍດີ. ໂອ້ ກໍໄວ ເພື່ອເພິ່ນຕອກຕະປູນີ້ອີກ ແລ້ວກໍເອົາທໍ່ສົບໃສ່ຕົວນັ້ນອີກ. ເພິ່ນວ່າຈັກແມັດນະ? 26. 26 ແມັດໜຶ່ງ. ໂດຍ. ເອົ້າ ຄຸ້ມຢູ່ດອກເພິ່ນວ່າ. ແລ້ວມາທາງໃດນະ? ມາແຕ່ໄປເອົາຄລິບມາ. ເອົາ ສະແດງວ່າມັນພໍ້ສາຍນ້ຳ ອ້າຍເບິ່ງນີ້ ປົກກະຕິນະ 30. ຊ່າງເພິ່ນວ່ານ້ຳມັນຫຼາຍຢູ່ ເພິ່ນວ່າຄຸ້ມຢູ່ດອກເດືອນ 5 ນີ້ ເພິ່ນວ່າ. ຄຸ້ມເດືອນ 5 ໄຄຢູ່ຊະ. ສະບາຍດີເດີອາຈານເດີ. ໂອ້ຍເນາະ ຢືມແລ້ວກໍແວ່ນ. ລອງເບິ່ງ ຄືຢູ່. ເອົາ ເອົາໃຫ້ໃສ່ອີ່ຫຼີບາດນີ້. ລອງເບິ່ງ. ໂອ້ຍເນາະ. ບໍ່ ໂອ້ ຈະຕີໃຫຍ່ແລ້ວນີ້ເນາະ. ຮະ? ຄືເດ້ເຈົ້າເນາະ. ໂອ້ຍເນາະ ຕີໃຫຍ່ວ່າຈະໃສ່ ຕີໃຫຍ່. ພຸງນີ້ແຫຼະໃຫຍ່ນີ້. ຄື ໂອ້ ແບບໜ້າເຈົ້າໃຫຍ່ເດ້. ໜ້າເປບໍ່? ແມ່ນ ຂ້ອຍໜ້າມັນນ້ອຍ. ມັນນ້ອຍກວ່ານີ້ຂ້ອຍ. ມາກັບໃຜນະ? ມາກັບໃຜ? ຜູ້ດຽວຂ້ອຍ. ມາຢ້ຽມນ້ອງເພິ່ນນີ້ບໍ່? ແມ່ນ ໄປໄກຫຼາຍກັບຜູ້ສາຍຟ້າ ຂີ່ລົດ ໂອ້ ໄກແທ້ເດ້ ໄກ ແຕ່ຍັງຊິໄປຢູ່ເດ້ຂ້ອຍນະ. ຮະ? ເປັນຫຍັງຄື ກັບນີ້ໄປພຸ້ນ. ອໍ ມືດຢູ່ພຸ້ນ ມືດຢູ່ພຸ້ນແຫຼະ. ແຕ່ລະມື້ ມືດຢູ່ພຸ້ນແຫຼະ. ແມ່ນ ເຮັດໄດ້ ມັນຄົນລະທາງ ເນາະ ມັນມາພີ້ ພີ່ນ້ອງ ມາພີ້ແລ້ວກໍວົນກັບໄປພຸ້ນອີກ. ໂດຍ. ໂອ້ ຫຼາຍໂລ. ໂຍມເບິ່ງແລ້ວບໍ່ນ້ຳນີ້? ຍັງ. ເຈົ້າໂຍມເບິ່ງນີ້. ຂ້ອຍມີ ໂຍມເບິ່ງນີ້. ນ້ອງນ້ອຍໆນັ້ນໄດ້ໂຍມ. ໂຍມເບິ່ງນີ້ ບໍ່ຕ້ອງຂຶ້ນກໍໄດ້ເດ້. ບໍ່ຄືມ່ອນແທ້. ບໍ່ຕ້ອງຂຶ້ນກໍໄດ້ ນີ້ເຮັດຄືເຮັດຫຼິ້ນນີ້ໄດ້ ເຮັດເບິ່ງ ເຮັດຄືເຮັດຫຼິ້ນນະ. ໂອ້ ເບົາດີ. ເອົາ ນ້ຳມັນຄື ລອງເບິ່ງດູ ແປັບດຽວເຕັມຖັງນີ້. ໂອ້ ຄ່ອຍໜຶ່ງພີ່ນ້ອງ. ແຕ່ວ່າແຮງອີ່ຫຼີ ຍອມຮັບເລີຍ. ປ້າ ບໍ່ເມື່ອຍດອກຊະ. ບໍ່ເມື່ອຍ ປູກໝາກໂມບົນໄຮ່ກໍໄດ້. ເນາະ ຄັກໆໆ ພີ່ນ້ອງເອີຍ ນ້ຳນີ້ບໍ່ໄດ້ເລິກເນາະ. ເຮັດຄືເຮົາເຮັດຫຼິ້ນນີ້ນະ ແຕ່ວ່ານ້ຳກໍຍັງຂຸ່ນໆ ໜ້ອຍໜຶ່ງຢູ່. ປະມານ 3-4 ມື້ 5 ມື້ພຸ້ນແຫຼະ ຄັນວ່າໃຫ້ຄັກກະ. ໂອ້ ຄັກເດ້ພີ່ນ້ອງເອີຍ ໂອ້ ແຮງເນາະ. ໂອ້ ຄັກໆໆ. ອາບແລ້ວບໍ່ຫຳ? ຍັງ ອາບຢູ່ໃນບ້ານ. ແຕ່ຍັງວ່າຂ້ອຍເບິ່ງຄວາມທົນທານ ຍັງວ່າຫັ້ນແຫຼະ ເບິ່ງປະລິມານ ແຕ່ເພິ່ນວ່າ 26 ແມັດໜຶ່ງ ພໍແລ້ວວ່າຊັ້ນ. ຕື້ນແທ້. ກໍຈັ່ງວ່າ ລາວວ່າກຸ້ມ ລາວວ່າ. ບໍ່ກຸ້ມ ໃຫ້ລາວມາເຈາະໃຫ້ໃໝ່. ບໍ່ກຸ້ມກໍໂທຫາລາວແລ້ວແຫຼະ ເນາະ ໃຫ້ລາວມາຂຸດໃຫ້ເດ້ ເຕັມແລ້ວແປັບດຽວ. ລາຄາ 6,000 ບາດເດີພີ່ນ້ອງເດີ ຄ່າເຈາະເປັນເງິນບາດ ຈ່າຍໃຫ້ເພິ່ນເປັນເງິນບາດ. ເບົາລີໄປແລກເອົາເງິນກີບຄືນໃຫ້ 4,110,000 ກີບ ເປັນເງິນບາດ 6,000 ບາດ ສະເພາະຄ່າເຈາະນີ້ໄດ໋. ນ້ຳເຮົາຫາມາເອງ ແຕ່ວ່າເບົາລີເອົາໃຫ້ຄ່ານ້ຳມັນລົດໄຖນ້າບ່າວນ້ອງເພິ່ນ 400,000 ມື້ວານນີ້ ເພິ່ນມາຕ່າງຫາກໂຕນັ້ນ. ຄັກຢູ່ ຄັກຢູ່. ແມ່ນ. ມີນ້ຳໃຊ້ແລ້ວສະບາຍ ເດ້ ນ້ອງເພິ່ນປູກເພິ່ນຝັງ ມັນກະ ງ່າຍ. ແມ່ນ ປູກໝາກຂາຍເດີຫຳເດີ. ໂດຍ. ປູກໝາກຖົ່ວໝາກແຕງຂາຍ ອ້າຍມາແວະແລ້ວຊິຊື້ນຳເດາະ. ແລ້ວນີ້ແຕ່ກີ້ເຄີຍປູກບໍ່? ປູກມັນຍັງບໍ່ຂຶ້ນ ຊ່ວງນັ້ນພັດປູກຍາມຝົນເນາະ. ໂອ້ ປູກໃໝ່ກໍໄດ້ເນາະ. ແມ່ນ. ໄດ້ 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 ມີນ້ຳ ແລ້ວເດ້. ຢ້ານມັນບໍ່ຂຶ້ນນີ້ ແມ່ກໍເລີຍໄປປູກນັ້ນບັດນີ້. ມີນ້ຳແລ້ວເດ້. ໄດ້ເບິດບັດນີ້. ເຂົ້າທ່າ ເຂົ້າທ່າ. ໄດ້ການ ໄດ້ການ. ໄດ້ການຢູ່. ນ້ຳສະອາດ. ປະ ມັນຊິຄ່ຳແລ້ວ ອ້າຍມີແນວມາໃຫ້ຢູ່ໜ້ອຍໜຶ່ງ. ເອົາ ອ້າຍເປັນມືກ້ອງໃຫ້. ອາຈານຈັບໃຫ້ເລີຍ. ໄປ ໄປ ສະມາພີ້ມາ ລົດອ້າຍພີ້ມາ ອ້າຍມີຊື້ຂອງມາໃຫ້ເຈົ້າຢູ່. ດຽວມານັ່ງຢູ່ຮົ່ມນີ້ກໍໄດ້ບໍ່ລະ. ເດ້ ໂອ້ ມີແນວແລ້ວບໍ່? ເຈົ້າຢາກໄດ້ຫຍັງ ສົມມຸດວ່າຢາກໃຫ້ທີ່ ຢາກໃຫ້ໃນລົດອ້າຍນີ້ເປັນຫຍັງ? ເປັນຫຍັງກໍໄດ້ ເອົາງ່າຍໆນະ. ອໍ ແບບວ່າ ຢ້ານວ່າມີແນວຢາກໄດ້ ຢາກໄດ້ຢູ່ຫັ້ນນະ. ຕ້ອງເວົ້າໄດ້ເນາະ. ລອງເບິ່ງໃນໃຈເຈົ້າອີ່ຫຼີຫັ້ນນະ. ແນວມັນສຳຄັນ. ເປັນຫຍັງ ເຈົ້າວ່າມັນຢາກໃຫ້ມັນເປັນຫຍັງ? ຈັກແລ້ວ ບໍ່ຮູ້ ບໍ່ຮູ້ວ່າຊິເປັນຫຍັງ. ໃຫ້ທາຍໄປ ໃຫ້ທາຍສອງເທື່ອ. ແນວກິນບໍ່? ແນວກິນນີ້ໄດ້ ຫິ້ວໄປເລີຍກິນນີ້ ບໍ່ແມ່ນແນວກິນ. ເປີດພາບອອກມາພັດ ໂອ້ ຈັກຊິບໍ່ອອກເລີຍ. ເດ້ ໂອ້ ແລ້ວໂທລະສັບບໍ່? ເບິ່ງກ່ອນ ເບິ່ງເອົາ ເບິ່ງເອົາ ເຈົ້າເບິ່ງເອົາ. ໃຈສັ່ນໝົດເລີຍ. ໃຈສັ່ນແລ້ວ. ເບິ່ງກ່ອນ ແມ່ນຢູ່ບໍ່ໂທລະສັບ? ເບິ່ງດູ ເອົາລົດກໍຊິຊົນເຮົາບໍ່ໄດ້ວ່າ. ມີແຕ່ກ້ອງມັນຊື່ຈັກ. ໃຈສັ່ນເພິ່ນວ່າ. ໄປນັ່ງ ໄປນັ່ງ ໄປນັ່ງຢູ່ຮົ່ມກໍໄດ້ໄປ. ເຈົ້າບໍ່ໄດ້ມີໂທລະສັບລະວ່າຫຳ? ແມ່ນ. ມີແຕ່ເຄື່ອງດຽວນຳແມ່ລະ. ພໍດີຊັ້ນນະ. ນີ້ໆໆ ຢູ່ນີ້ກໍໄດ້ນີ້ ໄດ້ບໍ່? ໄດ້. ນີ້ກໍໄດ້ນີ້ ໃຫ້ອາຈານເພິ່ນຕັ້ງກ້ອງໄວ້ນີ້ກໍໄດ້. ຢາກອັນນີ້ໜ້ອຍໜຶ່ງເນາະ ໄດ້ຢູ່ບໍ່ຈ໊ະ? ໄດ້ຢູ່. ະມາ. ອັນນັ້ນລົງໂລດ ເອົາ ເປັນຫຍັງ ເຈົ້າຕັ້ງໃຫ້ຂ້ອຍກໍໄດ້. ຕົວສັ່ນລາວ ແກະເບິ່ງ ແກະເບິ່ງ. ຈົນສັ່ນເລີຍ. ເອີ ຈົນສັ່ນເລີຍ. ໝຸນ ມັນໝຸນຂຶ້ນໄດ້ຢູ່. ໂອ້ ຟຶບ ງາມດ້ວຍ ງາມດ້ວຍ. ໄທກໍມາແລ້ວເດ້ບາດ ເປີດເຄື່ອງເບິ່ງ ອ້າຍຍັງບໍ່ທັນເປີດຊ້ຳໃດ. ໂອ້ ລຸ້ນນີ້ຄັກເດ້ ໄປຖອຍມາສົດໆຮ້ອນໆເລີຍກີ້ນີ້. 07 ນີ້ ໂອ້ ແມ່ນ ດັງເດ້ ອອກໃໝ່ເດ້. ກຳລັງອອກໃໝ່ເດ້ ຂອງໄທຢ່າງດີເລີຍໃນສູນ. ຊຳຊຸງອະ ຊຳຊຸງ. ເປີດເບິ່ງ ເປີດແລ້ວບໍ່? ເປີດແລ້ວ. ໂອເຄ ພີ່ນ້ອງ ຮັບປະກັນ 1 ປີເຕັມ. ເກັບປະກັນບໍ່ຢູ່ແລ້ວ. ເອີ ເປັນສັ່ນເພິ່ນວ່າ. ໂອເຄ ລາວຕິດຟິມໃຫ້ແລ້ວ ຟິມນີ້ກໍຟິມຢ່າງດີເລີຍ. ລາວວ່າປົກກະຕິລາວບໍ່ໄດ້ຟິມໂຕນີ້ ລາວແຖມໃຫ້ເລີຍ ຟິມກະຈົກຢ່າງດີເລີຍ. ມີແຕ່ ອາດຈະເບິ່ງກ່ອນ. ອັນນີ້ຫຍັງອະ? ພາສາບໍ? ໂອເຄ ພາສາໄທ ໄທຢູ່ໃນ ທີໄທ ທີໄທ ໄທ ລາວ ໄທ. ຖະໜັດຢູ່ເດ້ ຖະໜັດພາສາໄທ ຫຼື ລາວ? ໄທກໍໄດ້ ລາວກໍໄດ້ຢູ່. ຕົກລົງມາເລີຍບໍ່ນີ້ຈານ? ມັນວ່າໃຫ້ຫຍັງວິເຄາະ ມັນຍັງນົມ ຕົວນີ້ບໍ່ບັງຄັບ ຕົວນີ້ໄມ່ບັງຄັບ ຕົວນີ້ບັງຄັບຕິ. ຕົວນີ້ບັງຄັບກໍຕ້ອງໃຊ້ເນາະ. ຕົວນີ້ ເຄື່ອງພ້ອມ ແຄ່ນີ້ເນາະ. ອະນຸຍາດໄປ. ໃໝ່ເລີຍນະພີ່ນ້ອງ. ອໍ ໄປ ຖັດໄປ ຂ້າມອີກ ເພີ່ມເຕີມ. ຮຽບຮ້ອຍ. ໂອ້ ໜ້າຈໍໃຫຍ່ດີເນາະ. ໂອ້ ລຸ້ນໃໝ່ 6 ນິ້ວເດ້ຂ້ອຍເນາະ. ຈັ່ງວ່າ ເອີ ໜ້າຈໍຫຼັກ. ໂອ້ ໄດ້ແລ້ວບັດນີ້. ເຄສມັນ ເຄສມາໃສ່ເບິ່ງ ນີ້ ກ້ອງ ໂອ້ໂຫ ກ້ອງຊຳຊຸງແນ່ນອນ. ງາມໆ ພີ່ນ້ອງເອີຍ ແຕ່ວ່າສີນີ້ບໍ່ຮູ້ວ່າເຈົ້າມັກບໍ່? ນີ້ ພໍດີງາມແລ້ວ ເງົາໆ ບັດນີ້. ເງົາຄັກບໍ່? ແມ່ນ ອ້າຍເລືອກມາໃຫ້ ອ້າຍມັກສ່ວນໂຕນະ. ອໍ ອ້າຍມັກສີນີ້ກໍເລີຍວ່າ ໂດຍ ວ່າຊິເອົາສີດຳ ມັນຄືວ່າມັນຢາກມືດໂພດ ເລີຍວ່າເອົາເຫຼື້ອມໆ ນີ້. ຄັກຢູ່ ເງົາໆ ຄັກຢູ່. ບໍ່ເອົານີ້ອອກກ່ອນ ເອີ ໂອເຄ ສາກແບັດກ່ອນ. ໄຟຟ້າກໍບໍ່ມີຊ້ຳບັດນີ້ ຄືວ່າລາວມາສາກຢູ່ບ້ານເອົາ ສາກຢູ່ບ້ານ. ເອີ ເຫຼື້ອມມາກບາດນີ້ ຊ່ຳຊິເຫຼັ້ນ. ເອີ ເບິ່ງດູ ມີຂອງແຖມພ້ອມໃດ ເພິ່ນແຖມຫຍັງໃຫ້ຫະ? ເພິ່ນໃຫ້ຈົກສະຫຼາກນີ້ເດ້ ອ້າຍຈົກມາແລ້ວຖືກໄດ້ອັນນີ້. ຫຼູແທ້ເດ້. ໂອ້ ແວ່ນຕາຈັ່ງ ໂອ້ ກະຈອງ ໂອ້ ກະຫຼູຢູ່. ໂອ້ຍ ຫຼູດີເດ້ເບິ່ງແດ່ ອາຈານເຂົາຈ້ອງນະ. ຄັກເນາະ ວ່າຈະຈ້ອງຊຳຊຸງຢ່າງດີ ໃສ່ກັບໄດ້. ແລ້ວກະ ຮະ ເອີ ນີ້ເດ້ ເອົາຕົວນີ້ໃຫ້ ແລ້ວກະໃສ່ສາກບໍ່ໃນນີ້ ໃສ່ສາກເຂັມຈິ້ມຊິມ ຮັກສາໄວ້ດີໆໂລດຕົວນີ້. ໂດຍ ແຕ່ສາຍສາກມັນຢູ່ນີ້. ເອີ ຕົວແລ້ວຫາ ແລ້ວມັກໄຄເຫ່ຍໄດ້ອັນນີ້ນະ ເຂັມຈິ້ມກັບສາຍສາກ. ສາຍສາກນີ້ກະ ຄັນດູແລໄດ້ກໍດູແລດີ ມັນຂອງແທ້ນີ້ ມັນຫາຊື້ແທບຈະບໍ່ໄດ້ແລ້ວເດ້ບັດນີ້ ຂອງມາກັບມັນ ມັນສາກເຂົ້າໄວ ແລ້ວກໍທົນທານ. ແມ່ນ ເອົາໄວ້ໃຊ້ເດີ ຫຳເດີ. ໂດຍ ດີໃຈບໍ່? ດີໃຈ. ເອີ ເພາະວ່ານ້ອງເພິ່ນມີໂທລະສັບເຄື່ອງດຽວ ມີໂທລະສັບເຄື່ອງດຽວ ແລ້ວກະອາດຈະບໍ່ໄດ້ຫຼິ້ນຊ້ຳນະບໍ່? ແມ່ນ ມີແຕ່ໃຫ້ນ້ອງ ມີແຕ່ແມ່ເອົາໄວ້ໂທໄວ້ອັນນັ້ນ ວ່າແມ່ໄວ້ນາ ບັດເມືອບ້ານເມືອຫຍັງບັດ ກໍແລ້ວ ມັນກໍບໍ່ ແມ່ກໍບໍ່ມີໂທເນາະ. ເວລາ ເວລາຢາກຕິດຕໍ່ຫາກັນກໍບໍ່ໄດ້ຕິ? ແມ່ນ ມີແຕ່ວ່າເອົາໄວ້ໜ້າບັດແມ່ໂທຫາເອື້ອຍ ເອື້ອຍໃກ້ໆ ແລ້ວກໍໄປບອກ ວ່າລາວກໍໃກ້ໆເດ້. ກໍແບບດຽວກັບບ່າວລີຊື້ໃຫ້ບຸນທະວີກັບສາຍຟ້າ ອັນດຽວກັນເລີຍ ລຸ້ນໃໝ່ງາມໆ ມືໜຶ່ງເລີຍ ພີ່ນ້ອງເອີຍເນາະ. ຂອງອ້າຍຍັງໃຊ້ມືສອງເດ້ ອັນຖ່າຍຄລິບນີ້ກໍມືສອງ ອ້າຍຊື້ ອັນນີ້ກໍມືສອງເບິດເລີຍນີ້ ສາມສີ່ເຄື່ອງ ມີແຕ່ມືສອງທັງນັ້ນເລີຍ ບໍ່ໄດ້ຊື້ມືໜຶ່ງແຕ່ດົນໆເລີຍ. ພີ່ນ້ອງເອີຍ ເບິ່ງເດີ ກັບອ້າຍເບິ່ງອັນນີ້ກ່ອນ. ເອື້ອຍເພິ່ນສົ່ງມາ. ໂອເຄ ເພິ່ນຝາກມາ 200 ແລະ ອີກ 100 ໜຶ່ງໃຫ້ເອົາໄວ້ໃຊ້ນຳຄອບຄົວ ປະຢັດໃຊ້ເອົາເດີ ວ່າຊັ້ນ. ໃຫ້ນ້ອງເທບ ໃຫ້ນ້ອງເທບປູກໝາກຫຸ່ງ ໝາກແຕງນະ ເຖິງບໍ່ໄດ້ຂາຍກໍພໍໄດ້ກິນ ສາຍບຸນໄປພໍໄດ້ຝາກຕິດໄມ້ຕິດມື. ໂອເຄ ແລ້ວບອກໃຫ້ນ້ອງທຸກຄົນ ມີຫຍັງກໍໃຫ້ເວົ້າຄວາມຈິງ ບໍ່ຕ້ອງຕົວະເດີ. ຖ້າຢາກໃຫ້ຜູ້ໃຫຍ່ຊ່ອຍ ໂອເຄ ອັນໃດບ່າວລີຈະຊ່ອຍ ໄປຫາແລ້ວໃຫ້ຄອບຄົວນ້ອງ ເບິ່ງກ່ອນເດີ ນ້ອງເທບມາຫັ້ນລະ ຖ້າອອກຄລິບວ່າຜູ້ໃຫຍ່ໃຈດີຢູ່ອາເມລິກາ ບໍ່ຕ້ອງອອກຊື່ກໍໄດ້. ໂອເຄເນາະ ມີແຕ່ເພິ່ນ ເອື້ອຍນີ້ທີ່ເພິ່ນຊື້ໃຫ້ນີ້ເປັນເອື້ອຍຄົນດຽວກັນກັບເຈາະນ້ຳໃຫ້ເຈົ້າເນາະ. ໂດຍ ຮູ້ສຶກວ່າຊິແມ່ນຄົນດຽວກັບຊື້ລົດຖີບໄຟຟ້າຊັ້ນບໍ່ຈັກ ທີ່ບໍ່ຕຽງຊື້ໃຫ້ນະ. ເພິ່ນເມດຕາຄອບຄົວເຈົ້າ ເພິ່ນກະບາບ ກະບາບແຮງ ເພາະວ່າພໍ່ແມ່ກໍຄືເຫັນນັ້ນແຫຼະ ພໍ່ລາວກໍພິການ ແມ່ກໍປ່ວຍອີກ ຊ່ວງນີ້ກໍໄດ້ ພີ່ນ້ອງເອີຍເນາະ. ເອົາ ໃຫ້ເບິ່ງກ່ອນ ເພິ່ນໃຫ້ເອົາເງິນໄວ້ໃຫ້ຊຸມເຈົ້າໃຊ້ອີກໃນຄອບຄົວເຈົ້າແຫຼະ. ເບິ່ງກ່ອນເດີ ນ້ອງເທບ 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 ອີກ 100 ໜຶ່ງ. ອີກ ໂອ້ ໂທດໆ ເຈົ້າຈັບກ່ອນ ມາກໍໄດ້ ຮູ້ສຶກວ່າໝົດຄົບແລ້ວ. 100 ໜຶ່ງ ຄົບແລ້ວ ກໍຄື ມັນກໍໄດ້ນະ ຕອນນີ້ 250 300 100 ໂອເຄ ອັນນີ້ມັນເຫຼືອ ບ່າວລີຊື້ໂທລະສັບນະ ມັນຢູ່ ຕີໄປ 2 ລ້ານພໍດີ ແລ້ວນີ້ມັນເຫຼືອອີກ 100 ໜຶ່ງກັບ 100,000 ເພາະວ່າ 100 ດອນນະມັນໄດ້ 2 ລ້ານກັບ 100,000 ກີບ ແຕ່ວ່າບ່າວລີຊື້ໂທລະສັບຫັ້ນ 2 ລ້ານກີບ ອັນເປັນເງິນກີບ ມັນກໍເຫຼືອຢູ່ແສນໜຶ່ງ ກໍພໍດີ 2 ລ້ານກັບ 200,000 ກີບ ໄວ້ໃຫ້ເຈົ້າໃຊ້ເດີ ຕອນນີ້ເດີ. ໂດຍ ໂອເຄ ໄວ້ເຈົ້າໃຊ້ໃນຄອບຄົວ ແລ້ວກະມີ ໃຫ້ຊິເບິ່ງອີກກ່ອນ ມີຜູ້ໃຫຍ່ເພິ່ນຝາກເງິນມາໃຫ້ອີກເດ້ນີ້ ຊິເອົາໃຫ້ບາດດຽວເລີຍ ມັນຈະງ່າຍ. ກັບໂຕນີ້ກະເຫຼືອຢູ່ ພີ່ນ້ອງ ນີ້ ໂຕເຫຼືອຈາກເຈາະນ້ຳນີ້ ໂຕເຫຼືອຈາກເງິນເອື້ອຍເພິ່ນນີ້ແຫຼະ ເຫຼືອຈາກເຈາະນ້ຳ ເຫຼືອຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຫຼືອຢູ່ 711,000 ກີບ. ເຫຼືອຈາກເຈາະນ້ຳແລ້ວ ບ່າວລີໄປຊື້ເຄື່ອງຂອງມາໃຫ້ນ້ອງເພິ່ນຫັ້ນແຫຼະ ອັນນີ້ຕ່າງຫາກ ເພິ່ນຝາກມາລຸ້ນກ່ອນພຸ້ນໂຕນີ້ ແລະ ເບິ່ງຊິ ອັນນີ້ໄວ້ກ່ອນ ເຫຼືອຢູ່ 700,000 ປາຍ ແລ້ວກະຫຼາຍເຄື່ອງບັດນີ້ ໂຕນີ້ຜູ້ໃຫຍ່ໃຈດີຕ່າງຫາກພຸ້ນ. ໂຕນີ້ເພິ່ນບອກວ່າໃຫ້ນ້ອງເທບເທົ່າໃດ ໃຫ້ນ້ອງເທບທີ່ຢູ່ ໃຫ້ນ້ອງເທບທີ່ຢູ່ກາງທົ່ງນາ 30 ດອນ 30 ດອນນີ້ເທົ່າໃດເດ້ ເທົ່າໃດອາຈານ ເປັນເງິນກີບ? 30 ດອນໄດ້ເທົ່າໃດ? 1,000 ໄດ້ບໍ່? ແມ່ນ 600,000 ເນາະ ບໍ່ຮອດຕິ 600,000 ປາຍບໍ່? ໄລ່ເທົ່າໃດເລດ? ປະມານ ສາມ ມັນເວົ້າສອງບໍ່? 31 ປາຍໜຶ່ງ ຂ້ອຍເບິ່ງຫວ່າງໜຶ່ງ ແມ່ນ ມັນກໍ 900 ເດ້ 900 ບາດເນາະ ຄູນ 9 6 ແສນ. ເອົ້າ ພໍດີແລ້ວ 6 ແສນ. ໂອເຄ 6 ແສນ. ພໍ່ວ່າງ ຕອນນີ້ພໍ່ວ່າງ ເພິ່ນສົ່ງມາຊ່ອຍ ເພິ່ນໃຫ້ຝາກແບ່ງໃຫ້ເຈົ້າ ສອງ ສາມ ສີ່ ຫ້າ ຫົກ ອ້າຍເອົາໄວ້ໃຫ້ເຈົ້າເດີ. ໂດຍ. ຕອນນີ້ 6 ແສນ ແລ້ວກະເງິນສ່ວນທີ່ເຫຼືອຈາກເຈາະນ້ຳນີ້ ກະແມ່ນອ້າຍກະຊິເອົາໄວ້ໃຫ້ເຈົ້າເບິດເລີຍເດີ. ໂດຍ. ຕົວນີ້ກະເອົາໄວ້ອີກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 7 ແສນກັບ 11 ພັນກີບເດີ. ໂດຍ. ເອົາໄວ້ເລີຍ ແລ້ວກະເອົາໄວ້ຊື້ ໄວ້ໃຊ້ຈ່າຍ ໄວ້ເກັບໄວ້ນຳແມ່ເຈົ້າ ເຈົ້າແບ່ງໄວ້ຈ່າຍແດ່ກະແລ້ວແຕ່ເດີ. ໂດຍ. ເອົາໄວ້ໃຊ້ຈ່າຍຍາມຈຳເປັນ. ຕົວນີ້ກະຈົບແລ້ວນຳອ້າຍ ບາດນີ້ມີແຕ່ຊິຝາກໃຫ້ຄອບຄົວຊຸມເຈົ້າຫັ້ນແຫຼະ ມາຂອບມົກຂອບໃຈ. ລາວກໍໄປທາງໃດທາງຍາງບາດນີ້ເນາະ. ໄປພຸ້ນບໍ່? ບໍ່ ກະ ເພາະວ່າລາວຍ່າງມາຍ່າງກໍໄປພຸ້ນ. ແມ່ນ ກະບາບລາວຢູ່ນັ້ນກໍໄດ້. ໄປຍ່າງ ໄປຢູ່ກະຕ໊ອບນັ້ນກໍໄດ້ ໄປ ໄປພຸ້ນແລ້ວ ໄປ. ເອົາ ບໍ່ ເອົານ້ອງເທບຜູ້ໜຶ່ງກ່ອນ ເອົານ້ອງເທບໃນຜູ້ໜຶ່ງກ່ອນກໍໄດ້ ຜູ້ເປັນເຈົ້າພາບ ເຈົ້າສັດທາ ເພາະວ່າເປັນພະເອກນະ ເປັນພະເອກໃນຄອບຄົວ. ເອົາຮັດໄວ້ກ່ອນ ຈັບໄວ້ກ່ອນ ນັ້ນແຫຼະ. ຝາກເຈົ້າຂອບມົກຂອບໃຈ ຂອບບຸນຂອບຄຸນເດີ ເອື້ອຍເພິ່ນສົ່ງມາ ໂດຍ ໃຫ້ບອກວ່າຜູ້ໃຫຍ່ໃຈດີຢູ່ອາເມລິກາກໍໄດ້. ໂດຍ. ເດີ ຝາກເຈົ້າອວຍພອນຂອບມົກຂອບໃຈເພິ່ນແດ່ ເພິ່ນຊື້ໃຫ້. ຂໍຂອບມົກຂອບໃຈຜູ້ໃຫຍ່ໃຈດີທີ່ຢູ່ອາເມລິກາເນາະ. ເຈົ້າ. ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ໃຫ້ຮັ່ງໃຫ້ມີ ບໍ່ໃຫ້ເຈັບໄຂ້ໄດ້ປ່ວຍ ສຸຂະພາບຮ່າງກາຍແຂງແຮງເດີ ສາທຸ. ສາທຸເດີເນາະ. ດີໃຈນຳຫຼາຍໆ. ຖື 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 ໂອເຄ ດຽວ ຊິກໍໄດ້ ໂອເຄ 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 ເອົາໄວ້ເນາະ. ດຽວອາຈານມານີ້ກ່ອນ ອາຈານຈະມານັ່ງນີ້ກ່ອນໜ້ອຍໜຶ່ງ ຈະມານັ່ງນຳນີ້ເຈົ້ານະ ມານັ່ງນຳນີ້. ຂ້ອຍໄປນັ່ງນຳ. ເອີ ມານັ່ງນຳກັນ. ອີຫຍັງເດ້ ແນວໃຫ້ບໍ່ ເຮົາກໍໄດ້. ເອີ ມາຄຸຍກັນກ່ອນໜ້ອຍໜຶ່ງ ບໍ່ເຫັນກັນແຕ່ເຫິງເລີຍ. ໃຫ້ກໍມາແຕ່ເໜືອບໍ່ເຈົ້າ? ຂ້ອຍລົງມາແຕ່ວັນສຸກບໍ່? ເອີ ງາມເນາະ ໂທລະສັບນີ້ເນາະ. ສຸດແລ້ວອາຈານ ໂທລະສັບເມຍຂ້ອຍຍັງໃຊ້ໜ້າຈໍແຕກຢູ່. ກໍໄດ້ຊື້ໃຫ້ລາວໃໝ່ຢູ່. ຂ້ອຍເຫັນເຂົາເຈົ້າຣີວິວທົນເດ້ ລຸ້ນນີ້. ໂອ້ຍ ອອກມາໃໝ່. ເອີ ຂໍອະນຸຍາດພີ່ນ້ອງ. ທົນແຮງ ຮັບປະກັນ 1 ປີ. ຕະກູນຊຳຊຸງກໍຖືວ່າໂອເຄຢູ່. ໃຊ້ແບບຄຸ້ມເລີຍນະ. ຍິ່ງມືໜຶ່ງຊ້ຳ. ຄະແນນເຮົາບໍ່ໃຫ້ມັນຕົກດຸເນາະ. ແມ່ນ. ຖ້າຕົກດຸກັບໜ້າຈໍມັນນີ້ ໂທລະສັບນະສຳຄັນ. ໄປ ອໍ ເນາະ ອອກຈາກນີ້ໄປພູຕໍ່ຕິ? ແມ່ນ ຂ້ອຍຊິໄປພຸ້ນຕໍ່ໄດ໋ ໄປພຸ້ນແຫຼະ ນ້ອງສາຍຟ້າ ນ້ອງກິກ ນ້ອງກັກພຸ້ນແຫຼະ. ແລ້ວມັນເຮັດໃຫ້ອອກຄ່ຳນີ້. ມື້ວານນີ້ກໍໄປ ໄປແວະເອົາ ໄປນຳກິກ ເອີ ເອົາເງິນເອົາຫຍັງນີ້ແຫຼະ ມັນນັ້ນແຫຼະ ກໍເລີຍແວະຊື້ໂທລະສັບອີກ ກໍເຫິງເຕີບຢູ່ນີ້ ກໍເພື່ອຊິມາຮອດພີ້ອີກ. ຫຼາຍໝ່ອງບໍ່ຈັກບໍ່ແຈັກຫັ້ນແຫຼະ. ເພາະວ່າຊິ ອອກເມືອເລີຍບໍ່ເຈົ້າກະ? ມາພ້ອມເຈົ້າແຫຼະ ຈັ່ງໃດ ແຕ່ເຈົ້າກໍສາຍສວຍນີ້ ສາຍຄ່ຳ. ເອີ ສາຍຄ່ຳ ບໍ່ແມ່ນສາຍສວຍດອກ ເບົາລີສາຍຄ່ຳເຂົາເຈົ້າເອີ້ນ ສາຍເຊົ້າ. ເອີ ໃຈກໍຢາກພຸ້ນແຫຼະ ຢາກມຸ່ງໜ້າໄປພຸ້ນແຫຼະ ເມືອກໍບໍ່ໄດ້ໄປໃສ. ໄປບໍ່? ໄປຝາກລົດໄວ້ນຳເຂົາເຈົ້າກໍ ໄປນຳກັນບໍ່? ຝາກໄວ້ເຂົາເຈົ້າກໍ ບັດເຮົາກັບມາເຂົາເຈົ້າກໍປິດຮ້ານແລ້ວ. ມີຢູ່ຫວາໝ່ອງຝາກ? ຫຶ? ຝາກໄວ້ຊື່ໆ ເພິ່ນບໍ່ຍາວກໍໄດ້ ຝາກໄວ້ເພິ່ນບໍ່ຍາວບໍ່? ເນາະ ຄັນວ່າ ແຕ່ວ່າຄັນວ່າເຈົ້າຮັບໄດ້ວ່າເດິກກໍໄດ້. ເອົາ ບໍ່ເປັນຫຍັງ ຂ້ອຍກັບ ຈັກໂມງ ເອົາເຈົ້າມາ ເອົາ ເອີ 10 ໂມງໄປ 10 ໂມງກາງຄືນ. ແມ່ນ ເອົາ ດີໄດ໋ອາຈານເອີຍ. ອໍ 10 ໂມງກາງຄືນ ຂ້ອຍກໍເຂົ້າບ້ານ ຂ້ອຍກໍປ້າ ລະດັບ 11 ພຸ້ນແຫຼະ 11 12 ພຸ້ນແຫຼະ ສົມມຸດວ່າເຈົ້າອອກມາພຸ້ນ ມາຮອດເຊໂນຫັ້ນນະ ປະມານ 10 ໂມງ. ຄືມື້ຄືນນີ້ນະ ຄືຂ້ອຍມາຫັ້ນນະ ກໍເດິກເຕີບ ສຳມາແຕ່ເຊໂປນພຸ້ນ. ເອີ ຕ້ອງບອກກ່ອນ ຕ້ອງບອກກ່ອນ ຢ້ານວ່າ ສ່ຳນັ້ນເນາະ ເຈົ້າມາເນາະ. ອີ່ຫຼີໃດ໋ ເພາະວ່າຂ້ອຍຫັ້ນອອກຈາກບ້ານນ້ອງກິກຫັ້ນມືດແລ້ວໃດ໋ ມື້ຄືນນີ້ 6 ໂມງປາຍມັນກໍຊຸ່ມ. ບໍ່ ຜ່ານ ລະດັບ 9 ໂມງຄັກຢູ່ ຜ່ານປ່າຊ້າມາຫັ້ນ ບາງມື້ກໍປະມານ 8 9 ໂມງກໍມີ ແລ້ວແຕ່ນະ. ແຕ່ວ່າມື້ນີ້ມັນຫຼາຍທາງ ຂ້ອຍກະວ່າຕ້ອງຄ່ຳຄືເກົ່າ. ແມ່ນແລ້ວ ເຈົ້າ ເວົ້ານ້ອງກິກ ຊິມີວຽກເວົ້ານ້ອງກິກອີກ. ກໍມັນຫັ້ນນະ ເຫຼັກຈິກຈອກ. ເຈົ້າຊິເຂົ້າໄປພຸ້ນອີກບໍ່? ແມ່ນ. ບໍ່ໄປບໍ່? ເດິກແລ້ວມັນ ເດິກ ເດິກແທ້. ເພາະວ່າເຈົ້າຊິເຂົ້າໄປພຸ້ນອີກ. ກໍບອກເຈົ້າກ່ອນ ຢ້ານວ່າອັນນັ້ນ ເພາະວ່າຂ້ອຍມັນສາຍຄ່ຳ ຢ້ານວ່າຢາກໄປນຳກັນນີ້ ຜູ້ດຽວຂ້ອຍນີ້ແຫຼະ ງຸມງິມງຸມງິມໄປນີ້ແຫຼະ. ມື້ນີ້ພັດເນາະ ໜາວພ້ອມເດ້ ອາກາດລົມ. ຫຼືໃຫ້ຂ້ອຍແລ່ນມາສົ່ງຢູ່ເຮືອນກໍໄດ້ ຄັນວ່າຢາກໄປນຳກັນ ຊິແລ່ນມາສົ່ງ. ກໍຄືເກົ່າຫັ້ນແຫຼະ ລົດເຮົາເດ້ບັດນີ້ ຊິຖິ້ມມັນນີ້ບໍ່? ເອົາລົດຂຶ້ນລົດ ເອົາລົດຂຶ້ນລົດ ມັນກໍຕ້ອງເອົາລົງເຮືອນບໍ່ຍາວອີກ. ບໍ່ມີບ່ອນອັນນັ້ນອີກຕິ ເອົາລົດ ໂອ້ຍ ຍາກບໍ່ເລຍ ຫົນທາງກໍຄືໄປຊ່າງ ເພື່ອຊິຮອດບ້ານຂ້ອຍນະ ທຳມະດາ. ໄກຊ່າງ ບ້ານຫ້ວຍຍາງ. ເປັນຫຍັງເບິ່ງ ຈັກໂມງແລ້ວຕອນນີ້? ບ້ານຫ້ວຍຍາງແຄ່ປາກຊອຍ ອີກ 4 ໂມງແລ້ວບໍ່ຈັກ. ຈັກໂມງລະ? 3 ໂມງ ກຳລັງຊິ 3 ໂມງ 3 ໂມງ ເພື່ອຮອດພຸ້ນ 4-5 ໂມງພຸ້ນຊະ ມືດ ມືດຢູ່ໜອງກິກພຸ້ນໃດ໋. ແລ້ວມັນຊິໄປແວ່ສາຍຟ້າອີກກໍມັນນະ. ແລ້ວຈັ່ງວ່າກັນ ເອົາ ອັນນີ້ຊ່ອຍຄ່ານ້ຳມັນເດີ ແລ້ວຈັ່ງວ່າກັນ. ກຳໆໄວ້ໂລດ ຢ່າມັນ. ໂອ້ ຂອບໃຈວ່າ ໂອ້ຍ ບໍ່ເປັນຫຍັງ ຊ່ອຍຄ່ານ້ຳມັນ. ໂອ້ ເພິ່ນໃຫ້ຄ່ານ້ຳມັນພີ່ນ້ອງເອີຍເນາະ. ດົນໆກັນເຫັນເທື່ອເດ້. ປີໃໝ່ໄປທາງໃດປີໃໝ່? ໃກ້ຊິປີໃໝ່ແລ້ວເດ້. ບໍ່ໄດ້ຫ້າວທາງໃດຂ້ອຍນະ ມີແຕ່ ເຮັດວຽກ ມີແຕ່ຢາກເຮັດວຽກຊ່ອຍເຫຼືອສັງຄົມນີ້ແຫຼະ ເພາະວ່າໃຈມັນກໍບໍ່ຢາກປານໃດເດ້ ເລື່ອງທ່ຽວເລື່ອງຫຍັງກໍ ແຕ່ວ່າກໍເບິ່ງຄອບຄົວຫັ້ນແຫຼະ ຖ້າເພິ່ນ ກໍບໍ່ໄດ້ໄປທ່ຽວແຫຼະ ຄິດແບບຢູ່ເຮືອນຢູ່ຊານເຮົາແຫຼະ. ວ່າຊິນັດກັນຢູ່ກັບບ່າວຕຽງເພິ່ນ ຄຸຍກັນ ຫາຫຍັງມາຊຸມນຸມກັນ ຊິມາຫາເພິ່ນຢູ່ ມີຫຍັງກໍມາປຶກສາກັນ ເພາະວ່າດົນໆເນາະ ແມ່ນໆ ມາລວມໂຕກັນເທື່ອໜຶ່ງຫັ້ນນະ ລວມໂຕກັນກ່ອນ ແຕ່ເຫິງ ແລ້ວເດ້ ບໍ່ໄດ້ພໍ້ກັນແຕ່ດົນແລ້ວເນາະ. ແມ່ນ ຕັ້ງແຕ່ ພໍ້ກັນຕັ້ງແຕ່ຕອນໃດລະບໍ່ນີ້? ແຕ່ເຫິງແລ້ວ ເດືອນສອງເດືອນແລ້ວເນາະ. ຕ່າງຄົນຕ່າງແບບມີພາລະໄປລາວຫັ້ນນະ ຕ່າງໄປ ແບບຕ່າງຄົນຕ່າງ ບ່າວຕຽງກໍຕອນນີ້ຍັງຢູ່ໃຕ້ຢູ່ຕອນນີ້ນະ ວ່າກັບລົງມາແຕ່ເໜືອອີກ ຮອບນີ້ແຫຼະ ພໍດີແຫຼະ ມັນກໍຊິສິ້ນປີພໍດີເລີຍ ສົມມຸດວ່າຂຶ້ນໄປຮອບນີ້ນະ ເພາະວ່າຕ້ອງພຸ້ນແຫຼະ ວັນທີ 20 ປາຍໆພຸ້ນແຫຼະ ຈຶ່ງຊິລົງມາໃໝ່. ຊິຂຶ້ນ ອໍ ຊິຂຶ້ນໄປແລ້ວກໍຈັ່ງກັບລົງມາ. ວັນອັງຄານນີ້ແຫຼະຊິຂຶ້ນ. ແຕ່ເຫິງແລ້ວໄດ໋ຂ້ອຍກະ ມື້ອື່ນກໍວັນຈັນແຫຼະ ເຜີໆຈະວ່າວັນຈັນດຽວຈະ ບືນໄປຈັກຮັບໄດ້ໄປຕິ. ແມ່ນ ມັນບໍ່ໄດ້ມີຫຍັງຢູ່ທາງບ້ານກໍໄດ້ແບບວ່າ ມີການມີງານຢູ່ພຸ້ນກໍໄປ ໄປຢູ່ພຸ້ນຍັງວ່າພໍໄຄໆແດ່ ຢູ່ບ້ານກໍເຮັດນະ ແລ່ນໄປແລ່ນອີ່ຫຍັງມາ. ມື້ວານນີ້ກໍໄປ ຍາຍຫຍັງອັນທີ່ຮ້ອງລຳນະ. ອໍ ຍາຍຜາບໍ? ຍາຍຜາ ໝໍລຳ ໝໍລຳເພິ່ນ ຍາຍໝໍລຳເອີ້ນລະ ຕຶງເດ້. ສາຍຕຶງ ມາຈາກຮ້ອງລຳໂລດລາວເຮັດ ໂອ້ຍ ສາຍຕຶງ ສຽງລາວດີຢູ່ເດ້ພີ່ນ້ອງເອີຍ. ລາຍການຢູ່ ຜ່ານໄປຫັ້ນແຫຼະວານນີ້ກໍໄດ້ ຫາກບໍ່ໄດ້ລົມກັບນ້ອງເພິ່ນດອກມື້ວານນີ້ ນ້ອງກັບນ້ອງກິກກໍໄດ້ ບໍ່ໄດ້ຖ່າຍຊ້ຳບໍ? ຖ່າຍແຕ່ຕອນຢູ່ກັບຍາຍນັ້ນແຫຼະ ບໍ່ໄດ້ຖ່າຍແຕ່ນ້ອງເພິ່ນຫັ້ນນະ. ນ້ອງ ມີຢູ່ ເພິ່ນກໍຄືຊິອັນນັ້ນຢູ່ເນາະ ມີຂ່າວດີໄປຫາເພິ່ນຢູ່. ເຈົ້າຫາໃດ ຂ່າວດີໄປໄດ້. ໂອ້ ມັນຊິໄປບອກເນາະ. ໂອ້ ລຸ້ນເບິ່ງເນາະ. ໂອ້ ແລ້ວຈັ່ງວ່າກັນ ມັນຊິຄ່ຳ. ອັນ ຫຳ ຫ້ອງແມ່ຈະມານີ້ໂລດບາດດຽວ. ໂດຍ ຫ້ອງແມ່ມາຫາອ້າຍນີ້ ເອື້ອຍເອີຍ ມາຫາເຮົາແດ່ ຈັກບາດນີ້ອ້າຍຊິໄປປະແຫຼະ ໄດ້ແຫຼະ. ລາວໄຄແດ່ລະບໍ່? ຂ້ອຍ ຕອນຂ້ອຍມາ ຂ້ອຍບໍ່ໄດ້ຖາມລາວຊ້ຳ. ກໍທຳມະດາຢູ່. ໄຄລະບໍ່? ໄຄຄືເກົ່າຢູ່ເດ້ ແຕ່ຜົມລາວກໍໄຄຄືເກົ່າ ແຕ່ຕອນໄປໂຮງໝໍນະ ຜົມລາວຫຼົ່ນແຮງ. ພໍໄປພໍມາຢູ່. ດຽວນີ້ຄືວ່າຜົມໜາກວ່າເກົ່າຢູ່. ເລີ່ມໂປ່ງຂຶ້ນມາອີກແລ້ວ. ແມ່ນ. ໂອ້ ດີແລ້ວ ດີແລ້ວ. ຕອນ ບໍ່ເປັນຫຍັງດອກ. ເອົາແບບນີ້ແຫຼະ ທຳມະຊາດດີ. ນັ່ງສະບາຍໆ. ພີ່ເຈົ້າມານັ່ງໃກ້ນ້ອງເທບບໍ່ນະ? ພໍ່ປູກໍຍັງ ເຮົາຊິເມືອປະແລ້ວ ໄປທາງອື່ນຢູ່ ມີແນວໄປທາງອື່ນຢູ່. ພີ່ມານັ່ງພີ້ ພີ່ມານັ່ງໃກ້ນ້ອງເທບແລ້ວ. ເຈົ້າມານັ່ງພີ້ເຈົ້າ. ດຽວກໍໄປເບິ່ງກ້ອງໃຫ້ເຈົ້າ. ເອົາ ດຽວໄປ ຂຶ້ນໄປຂຶ້ນມາ. ນີ້ໆ ເຈົ້າມານັ່ງນີ້ກໍໄດ້. ມາໂລດນະ ເອີ ບໍ່ປູກໍຢ່າ. ເຈົ້າໄປນັ່ງພຸ້ນ. ເອີ ລາວຢາກປູສາດໃຫ້. ເອີ ໄດ້ແລ້ວ ໄດ້ແລ້ວ ເຮົາຊິນັ່ງນີ້ພໍ. ເຈົ້າໄປນັ່ງຂ້າງເບິ່ງຫາມພີ້ ກ້ອງມັນບໍ່ເຫັນ. ໂອເຄ. ເອີ ເຂົ້າໄປໂລດຄັບ. ນີ້ກໍຢາກເຂົ້າກ້ອງ. ເອີ ເຂົ້າໄປນຳກັນ. ເອີ ຢາກໄດ້ຈະເຂົ້າກ້ອງບໍ່? ເຂົ້າກ້ອງ ເຂົ້າກ້ອງ. ໂອເຄ. ເອົາຫຍັງ? ເ ຫຍັບເຂົ້າກັນອີກໜ້ອຍໜຶ່ງ. ຫຍັບໄປພີ້. ມັນຈະຫ່າງໆກັນ. ເຮົາຊື້ໂທລະສັບມາໃຫ້ນ້ອງເທບເດີ ໂທລະສັບໃໝ່ເຄື່ອງໜຶ່ງ ແລ້ວກະເງິນຈຳນວນໜຶ່ງ ດຽວ 200 300 600,000 ປະມານ 3 ລ້ານ 3 ລ້ານ ປາຍໆ ແລະເອົາໄວ້ໃຊ້ຈ່າຍເດີ ໄວ້ແບ່ງປະຢັດໃຊ້ນະ ເພາະໃຊ້ແນວມັນຈຳເປັນຫັ້ນແຫຼະ. ເວລາເຈັບໄຂ້ໄດ້ພະຍາດ ກະເອື້ອຍເອົາໄວ້ໃຊ້ເດີ ຢູ່ນຳນີ້ແຫຼະ. ບັດນີ້ລະເຮົາຊິໃຫ້ເຈົ້າຂອບບຸນຂອບຄຸນ ຂອບມົກຂອບໃຈທາງຜູ້ໃຫຍ່ໃຈດີເພິ່ນນີ້ແຫຼະ ເພິ່ນຊ່ອຍເຈາະນ້ຳໃຫ້ ແລ້ວກະເພິ່ນຊື້ໂທລະສັບມາໃຫ້ນ້ອງເພິ່ນ ແລ້ວກະເອົາເງິນໄວ້ໃຫ້ໃຊ້ນຳແດ່. ໂດຍ ຂອບມົກຂອບໃຈເນາະ ທາງຜູ້ໃຫຍ່ໃຈດີ ຢູ່ທາງອາເມລິກາ ທາງອາເມລິກາ. ເຈົ້າ. ຂໍໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບໄດ້ເງິນໝື່ນ ນອນຕື່ນຈະໄດ້ເງິນແສນເດີແມ່ເດີ. ໃຫ້ຮ່າງກາຍ ໂດຍ ແຂງແຮງ ໃຫ້ມີແຕ່ຄວາມສຸກຄວາມຈະເລີນ ສາທຸ. ສາທຸເດີ. ພອນເພິ່ນນະລູກ. ໄດ້ແລ້ວ ເພິ່ນເວົ້າແລ້ວ ມີແຕ່ເຈົ້າອວຍພອນພໍ່ຫວ່າງກໍໄດ້ ພໍ່ຫວ່າງເດີ ທີ່ເພິ່ນຝາກມາໃຫ້ຕ່າງຫາກ ອັນໂຕ 600,000 ນີ້ ໂຕນີ້ເດີ ເພິ່ນຢູ່ຕ່າງປະເທດພຸ້ນແຫຼະ ເພິ່ນກໍ ອວຍພອນໃຫ້ພໍ່ຫວ່າງເນາະ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ໃຫ້ຮັ່ງໃຫ້ມີ ບໍ່ໃຫ້ເຈັບໄຂ້ໄດ້ປ່ວຍ ໄປໃສມາໃສກໍເຈີແຕ່ສິ່ງດີໆ ປອດໄພ ປອດໄພເດີ ສາທຸ. ສາທຸເດີເນາະ ກະນັ້ນແຫຼະເອີຍເນາະ ມີແຕ່ເຮົາກໍຊິໄປປະກ່ອນ ບັດນີ້ກໍໄດ້ ປູກໝາກໂມ ໝາກຖົ່ວ ໝາກແຕງແລ້ວບັດນີ້ ລາວກໍປູກຢູ່ແລ້ວແຫຼະ ລາວປູກກ່ອນແລ້ວ ພີ່ນ້ອງເອີຍ ບັດມາແລ້ວຊິພໍໄດ້ເດັດເມືອຕຳນີ້ ພີ່ນ້ອງເອີຍ ເດີຫຳເດີ ປູກໝາກແຕງ ໝາກຖົ່ວໃຫ້ມັນງາມໆຫຼາຍໆເດີ. ມຸມນີ້ກໍພໍດີແລ້ວ. ພໍໄດ້ຝາກນ້າບ່າວເພິ່ນ ບັດເພິ່ນມາຢ້ຽມ ໄວ້ຂາຍກໍດີ ຄັນມັນຫຼາຍກໍໄດ້ ໂດຍ ໄດ້ເງິນຍ້ອນໄດ໋ ພີ່ນ້ອງເອີຍ. ນີ້ແຫຼະ ອັນນັ້ນລາວກໍຮຽນຍ່າງຢູ່ ໄປປະກ່ອນ ບັດນີ້ເຮົາໄປປະກ່ອນເດີ. ແນວໃດກໍຈັ່ງວ່າກັນ ພີ່ນ້ອງເອີຍ ເລື່ອງດິນເລື່ອງດອນກໍຍັງຄືເກົ່າຫັ້ນແຫຼະຕິ ຍັງບໍ່ໄດ້ວ່າແນວໃດບໍ່? ຢ່າລະ ຢູ່ໄປກ່ອນ ຈັ່ງໃດກໍໄດ້. ກໍຄືອັນເພິ່ນຊິຂາຍບໍ່ ຫຼືວ່າເພິ່ນບໍ່ຂາຍ? ເພິ່ນບໍ່ຂາຍນະ ເພິ່ນໃຫ້ຢູ່ຊື່ໆ ເຈາະນ້ຳແຫຼະເຈາະໄດ້ ເຮັດແນວອື່ນນະບໍ່ໄດ້. ຄວາມໝາຍວ່າລາວເອງກໍອາດຊິໄດ້ໃຊ້ນຳນາ ຖ້າລາວບໍ່ຢູ່ລາວກໍ ລາວບໍ່ ນາລາວເດ້ ນາລາວກໍຍັງບໍ່ທັນມີນ້ຳ ແຕ່ວ່າໃຫ້ເຈາະໄດ້ວ່າຊັ້ນ ກໍເລີຍເອື້ອຍເພິ່ນກໍຮູ້ຢູ່ ຜູ້ເພິ່ນຊ່ອຍນີ້ກໍ ແຕ່ ແຕ່ລາວກໍຢາກຊ່ອຍ ເພິ່ນກໍຢາກຊ່ອຍ ເພາະວ່າຊ່ອຍຊົ່ວຄາວກ່ອນກໍຢ່ານະ ພໍໄດ້ມີນ້ຳມີ ເພິ່ນບັດວ່າໃກ້ບ້ານເນາະ ບັດນ້ຳບັດມັນກໍມີນະບ້ານ ມັນບັດໃກ້ບ້ານມັນລະງ່າຍ ມາສະໂນດນີ້. ໂດຍ ເອົາລະ ແນວໃດກໍຈັ່ງວ່າກັນ ຢູ່ໄປກ່ອນ ແລ້ວເຈົ້າໄປຊື້ຊິມໃສ່ເດີ. ໂດຍ. ເອົາສຳມະໂນໄປລົງທະບຽນເອົາ ໃຫ້ໄປ ໂດຍ. ໄປຊື້ເອົາ ເພາະວ່າ ເດືອນພາໄປເຮັດ ເພາະວ່າມັນຕ້ອງໃຊ້ສຳມະໂນເດ້ ລົງຊື້ຊິມນີ້ກໍບໍ່ມີຫຍັງດອກ ຍື່ນສຳມະໂນໃຫ້ເພິ່ນລົງທະບຽນໃຫ້ຄາວດຽວ ແລ້ວກໍແລ້ວ. ໄປ ຢູ່ດີມີແຮງເດີ ໃຫ້ໄປປະກ່ອນເດີ ເດີເອື້ອຍເດີ. ໂດຍ. ໄປປະກ່ອນ ພີ່ນ້ອງເອີຍ ໄປ ໄປເອົາໄປໃຊ້ບັດນີ້. ດີໃຈ. ຢ່າລືມສົ່ງຫາອ້າຍເດີ ວ່າໄດ້ເຟສເດີ. ໂດຍ. ເບິ່ງໂຕນີ້ກໍໄດ້ ເຟສອ້າຍນີ້ ລາຍນະ. ຫ່ວງແລ້ວເດ້ ວ່ານີ້ໄດ້ ຢ່າເຮັດມັນຊິລາຍວ່າຊັ້ນ. ນີ້ ໂຕນີ້ກໍໄດ້ເດີ ເບົາລີສາຍບຸນເດີ. ໂອເຄ. ເຈົ້າພິມຂຶ້ນ. ໂດຍ ໂດຍ. ເຮັດເປັນຫຼືບໍ່? ບໍ່ ບັດ ບໍ່ເປັນຫຍັງດອກ ບັດໄດ້ເພິ່ນກໍໄດ້ ມີຫຼາຍເຟສຢູ່ຂອງອ້າຍນະ ມີຫຼາຍອັນ ໂຕນີ້ກໍແມ່ນ ໂຕນີ້ກໍແມ່ນ ໂຕເສື້ອເຫຼືອງໆນີ້ກໍແມ່ນ ໂຕນີ້ກໍແມ່ນ. ໂດຍ ເດີ ໂດຍ. ໄດ້ເຟສແລ້ວສົ່ງໄປ. ໄປຊະ ໂອເຄ ເບົາລີກໍຂໍຈົບຄລິບໄວ້ພຽງສ່ຳນີ້ເລີຍພີ່ນ້ອງ ດຽວຊິເດີນທາງໄປທາງອື່ນຕໍ່ເນາະ ກໍຕ້ອງຂໍຂອບບຸນຂອບຄຸນຫຼາຍໆ ທາງຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນທີ່ຊ່ອຍຄອບຄົວນ້ອງເທບເນາະ ທີ່ເມດຕາຄອບຄົວນ້ອງເທບ ກໍໃຫ້ເພິ່ນທັງເບິດທັງມວນເນາະ ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເດີນທາງໄປທາງໃດມາທາງໃດກໍໃຫ້ມີແຕ່ຄົນຮັກຄົນແພງ ໃຫ້ຢູ່ດີມີແຮງເນາະ ຢ່າເຈັບຢ່າຈົນ ຢ່າຂັດຢ່າສົນ ເຮັງໆປັງໆເດີເນາະ ຢູ່ດີມີແຮງ ສາທຸ. ໄປກ່ອນພີ່ນ້ອງ ຢູ່ດີມີແຮງ ເຈີກັນໃໝ່ຄລິບໜ້າ ສະບາຍດີ ບາຍບາຍ. ສະບາຍດີເດີພີ່ນ້ອງເດີ. ສະບາຍດີ. ໂອເຄ.